ໄວຣັສໂຄໂຣນາສາຍພັນໃໝ່ ມີອາການເລີ່ມຕົ້ນແນວໃດ ແລະ ມີວິທີປ້ອງກັນຂັ້ນເລີ່ມຕົ້ນແນວໃດ? ຖ້າພ້ອມແລ້ວໄປຮັບຊົມພ້ອມກັນເລີຍ. ສ້າງຄວາມວິຕົກກັງວົນໄປທົ່ວໂລກສຳລັບໄວຣັສໂຄໂຣນາສາຍພັນໃໝ່ ສາຍພັນ nCoV ເນາະ, ເຊິ່ງເປັນໄວຣັສທີ່ເຮັດໃຫ້ທາງເດີນຫາຍໃຈອັກເສບຢ່າງສຽບພັນ ແລະ ຮ້າຍແຮງກວ່ານັ້ນ ເຮັດໃຫ້ລະບົບປອດອັກເສບ ແລະ ເຖິງຂັ້ນເສຍຊີວິດ. ໂດຍການແຜ່ເຊື້ອແມ່ນຈາກຄົນສູ່ຄົນເນາະ. ອີງຕາມການລາຍງານຂ່າວ ໄດ້ພົບເຊື້ອໄວຣັສໂຄໂຣນາທີ່ມີຈຸດກຳເນີດມາຈາກເມືອງອູຮັນ ແຂວງຫູເປີຍ ສປປ ຈີນ, ເຊິ່ງໄດ້ພົບຜູ້ຕິດເຊື້ອ ແລະ ເສຍຊີວິດໄປແລ້ວຫົກຄົນ ແລະ ມີຜູ້ຕິດເຊື້ອອີກຫຼາຍກວ່າ 300 ຄົນ. ໃນນັ້ນ ໃນ ສປປ ຈີນ ມີຜູ້ຕິດເຊື້ອໄປແລ້ວຫຼາຍກວ່າ 300 ຄົນ ແລະ ປະເທດໄທມີຜູ້ຕິດເຊື້ອໄປແລ້ວສອງຄົນ, ປະເທດເກົາຫຼີໃຕ້ໜຶ່ງຄົນ ແລະ ປະເທດຍີ່ປຸ່ນໜຶ່ງຄົນ. ແລະ ສຳລັບ ສປປ ລາວ ຂອງພວກເຮົາ ໄດ້ມີການແຈ້ງການຈາກກະຊວງສາທາລະນະສຸກ ແຈ້ງການໃນວັນທີ 20 ມັງກອນທີ່ຜ່ານມາ ເພື່ອໃຫ້ທຸກຄົນກຽມຮັບມືກັບໄວຣັສດັ່ງກ່າວ. ແລະ ເຮົາມາເບິ່ງອາການເລີ່ມຕົ້ນຂອງຜູ້ຕິດເຊື້ອເນາະ. ລຳດັບທີໜຶ່ງ ຈະມີອາການໄຂ້ຫວັດ, ລຳດັບທີສອງ ຈະມີອາການໄອເຮື້ອຮັງ, ອັນດັບທີສາມ ຈະມີອາການເຈັບຄໍ ແລະ ອັນດັບທີສີ່ ຈະມີອາການຫາຍໃຈຝືດ. ສຳລັບວິທີປ້ອງກັນຂັ້ນເລີ່ມຕົ້ນໄດ້ແກ່ ຖ້າມີອາການທີ່ກ່າວມາຂ້າງຕົ້ນເນາະ ໃຫ້ຮີບໄປພົບແພດໂດຍດ່ວນເນາະ. ອັນທີສອງ ຄືຫຼີກລ່ຽງໄປຢູ່ທີ່ບ່ອນແອອັດ ມີຝູງຄົນຫຼາຍໆເນາະ. ອັນດັບທີສາມ ຄືໃສ່ໜ້າກາກອະນາໄມທຸກຄັ້ງກ່ອນອອກຈາກບ້ານ. ອັນດັບທີສີ່ ບໍ່ໃຊ້ສິ່ງຂອງ ຫຼື ຖ້ວຍບ່ວງຮ່ວມກັບຄົນອື່ນ. ອັນດັບທີຫ້າ ລ້າງມືທຸກຄັ້ງດ້ວຍນ້ຳສະອາດ ຫຼື ເຈວລ້າງມື. ໃດກໍຕາມ ສປປ ລາວເຮົາຍັງບໍ່ມີລາຍງານຜູ້ຕິດເຊື້ອເທື່ອ, ແຕ່ຈັ່ງໃດກໍໃຫ້ທຸກຄົນລະມັດລະວັງເນາະ. ຖ້າມີອາການດັ່ງທີ່ເບົາຫຼ້າກ່າວມາຂ້າງຕົ້ນນັ້ນເນາະ, ກໍໃຫ້ທຸກຄົນຮີບໄປພົບແພດດ່ວນເນາະ ເພື່ອຈະໄດ້ຮັບການປິ່ນປົວຢ່າງທັນທ່ວງທີ. ເກາະຕິດປະເດັນຂ່າວກັບເບົາຫຼ້າ ໂດຍການກົດ Subscribe ແລະ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດຫຼາກຄອນເທັນທີ່ໜ້າສົນໃຈໄປກັບເບົາຫຼ້າ.